ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມທ່ຽງໆ. ຕອນນີ້ບ່າວສັນຍາຊິໄປວັດທຸກຄົນເອີຍ ກໍຄືເຮົາໄດ້ມາຮອດເຮືອນຮອດຊານ ກໍຄືມາວຽກກະທັນຫັນຄືວ່າແຫຼະທຸກຄົນ ວຽກບ້ານການເມືອງກໍວ່າແມ່ນ ກໍຄືບຸນວັດພະທາດໂພນງາມ. ຕອນນີ້ບ່າວສັນຍາຊິໄດ້ລົງບຸນກ່ອນທຸກຄົນເອີຍ ເພາະວ່າພະແນກຂອງບ່າວສັນຍານີ້ກໍຄືເປັນຫົວໜ້າ ປກສ ທຸກຄົນ ແລະເພິ່ນຊິແຕ່ງຕັ້ງແນວໃດກໍແລ້ວແຕ່ເພິ່ນ. ໄປເບິ່ງນຳກັນທຸກຄົນວ່າເພິ່ນຊິແຕ່ງເຮັດພະແນກຫຍັງ ຍາມບໍ່ ຫຼືວ່າຈັ່ງໃດ ໄປຮັບຊົມນຳກັນເລີຍທຸກຄົນ. ພະແນກນີ້ເຮັດຫຍັງ? ຕິດສະຕິກເກີ. ຕິດສະຕິກເກີ. ໂອ້ ທຸກຄົນເອີຍ ເອົາ ຄືມີສອງສີສະຕິກເກີນີ້. ອັນນີ້ ອັນນັ້ນລົດໃຫຍ່ນີ້ ລົດໃຫຍ່ນີ້ຄັນຫຼາຍປານໃດນີ້ຫະ? 20,000 20,000 ກີບ ອີງຕາມລໍ້. ລົດຈັກນີ້ 10 ລໍ້ລະ 20,000. ໂອ້ ລໍ້ລະ 5,000. ແບບຊີ້ເດ້ທຸກຄົນ ງານບຸນບ້ານເຮົານີ້ ກໍຄືສີຂຽວນີ້ລົດຈັກ ອັນນີ້ລົດຈັກນີ້ສີ ລົດຖີບນີ້ບໍ່ຕິດ ລົດຖີບນີ້ເນາະ ລົດຖີບນີ້ບໍ່ໄດ້ຕິດ ລົດຖີບກັບຄົນຍ່າງບໍ່ຕິດທຸກຄົນ. ອັນນີ້ຈະເປັນລົດໃຫຍ່ ກໍມາໄດ້ທຸກຄົນ. ອັນນີ້ກໍຄື ມາໄດ້ເດີ ມາໄດ້ເດີ ບໍ່ແພງ ສະຕິກເກີບໍ່ແພງ. ແມ່ນ. ເອົາ ສະບາຍດີນາຍບ້ານ ບັ້ງໄຟບ້ານເຮົາຈັກບັ້ງ? ງານບຸນບັ້ງໄຟບ້ານເຮົາປີນີ້ 60 ບັ້ງ 60 ບັ້ງ. ແມ່ນ. ບັ້ງໄຟລ້ານສາມພຸ້ນ. ແມ່ນ. ໂອ້ ທຸກຄົນເອີຍ ຫ້າງບັ້ງໄຟກໍດີ ບັ້ງໄຟລ້ານ ຫ້າງບັ້ງໄຟ. ບ່າວສັນຍາບໍ່ໄດ້ມາເຮັດນຳເພິ່ນທຸກຄົນເອີຍ. ຄ່າດອງພັນຮຽງ ກໍຈັກຊິເຮັດຈັ່ງໃດ ຄືວ່າຫັ້ນແຫຼະ ທາງນັ້ນກໍຄາ ທາງນີ້ກໍຄາ ກໍເລີຍວ່າມາມື້ນີ້ ບໍ່ຮູ້ວ່າຊິເຮັດຫຍັງແດ່ນະ. ບັ້ງໄຟບັ້ງນ້ອຍນີ້ບັ້ງຫຼາຍປານໃດ? ບັ້ງໜຶ່ງ 500,000 600,000 500,000 600,000. ແມ່ນໆ ໄລ່ເປັນເງິນກີບ ໄລ່ເປັນເງິນກີບ. ຕ່ຳສຸດບັ້ງລະ 500 ນ້ອຍສຸດບັ້ງລະ 500. 500 ຄືຖືວ່າ ບັ້ງ 600,000 ນີ້ໃຫຍ່ເຕີບບໍ່? 3 ໂລ. ແຕ່ມື້ອື່ນພຸ້ນບໍ່ຈັ່ງຈັບຈອງໄດ້ ຫຼືວ່າມື້ນີ້? ເລີ່ມແຕ່ມື້ນີ້ ໄດ້ ອີງຕາມ ເລີ່ມແຕ່ມື້ນີ້ ອີງຕາມຄວາມຕ້ອງການວ່າ ຂ້ອຍມາຈອງບັ້ງໄຟ ແລ້ວກໍລົງຊື່ຈ່າຍເງິນ. ແມ່ນ ຂ້ອຍຊິເອົາບັ້ງໜຶ່ງ ແລ້ວກໍລົງເປັນວ່າອັນດັບທີ ອັນດັບທີ. ແມ່ນ. ໂອ້ ຜູ້ໃດຈອງກ່ອນອັນດັບທີໜຶ່ງ. ມັນມີຈັກອັນດັບແລ້ວເດນີ້ຫະ? ຍັງ ອັນດັບ ເພາະວ່າທາງຄະນະກຳມະການຢູ່ທາງບ້ານເພິ່ນຈຸດແຕ່ ຫຼືວ່າຊິເອົາອັນດັບທີໜຶ່ງເລີຍບໍ່? ມັນບໍ່ຄືນະທຸກຄົນ ເອົາອັນດັບທີໜຶ່ງ ຄືເຮົານີ້ຊິຊື້ບັ້ງໄຟຊ່ວຍເພິ່ນ ກໍຄືອັນເວົ້າງ່າຍໆວ່າ ບຸນບ້ານເຮົາທຸກຄົນ ເຮົາຕ້ອງໄດ້ອັນຊື້ຊ່ວຍໆກັນໄປແມ່ນບໍ່? ພໍໄດ້ໂມ້ນຳເພິ່ນກໍວ່າແມ່ນທຸກຄົນ ເປັນສັດທາຮ່ວມສ້າງ. ແມ່ນ. ໄປໄດ້ວັດອັນເພິ່ນອັນນັ້ນແລ້ວບໍ່? ອັນທາດຫັ້ນນະ ເພິ່ນຂຶ້ນແລ້ວເປັນທີ່ຮຽບຮ້ອຍແລ້ວ. ແມ່ນ. ໂອ້ ເພິ່ນເຮັດບຸນອັນເປັນທີ່ຮຽບຮ້ອຍແລ້ວເດ້ທຸກຄົນ ສະຫຼອງເປັນທີ່ຮຽບຮ້ອຍ. ບ່າວສັນຍາວ່າຢາກມາປ່ອຍໂດນ ມື້ນັ້ນກໍບໍ່ທັນ ແຕ່ຍັງບໍ່ໄດ້ສະຫຼອງ ເພາະວ່າກຳລັງຊິເປີດເວທີໃນມື້ອື່ນ. ໂອ້ ໝໍລຳເລື່ອງກໍມີບ້ານເຮົາເນາະ. ມີ. ໝໍລຳເລື່ອງນີ້ຄືຊິມາມື້ອື່ນແມ່ນບໍ່? ເອົາ ທຸກຄົນ ບັດນີ້ເຮົາຊິພາເຂົ້າໄປເລາະເບິ່ງຢູ່ໃນວັດກ່ອນ. ມາຮອດວັດແລ້ວທຸກຄົນເອີຍ ກໍຄືວັດພະທາດໂພນງາມ. ບ່າວສັນຍາບໍ່ໄດ້ມາມື້ນັ້ນ ຄົນຫຼາຍບໍ່ມື້ນັ້ນ? ຮະ? ຄົນຫຼາຍຢູ່ບໍ່ມື້ນັ້ນ? ມື້ໃດ? ມື້ທີ່ເຂົາເຈົ້າແຫ່ຫະ ຄືວ່າວັນທີ 27 ບໍ່? 27 28 ວານນີ້ບໍ່ແຫຼະ? ແມ່ນ. ຮະ? ວານນີ້ກໍເຂົາແຫ່ ແຫ່ຢູ່ກໍບໍ່ຫຼາຍປານໃດ. ໂດຍ ໂດຍ ໂດຍ. ໄປໄດ້ບັ້ງໄຟ ບັ້ງໄຟຢູ່ໃສ? ບັ້ງໄຟຍັງແຫ່ຢູ່ ແຫ່ແຕ່ລະຫົວບ້ານຢູ່. ບ່າວສັນຍາວ່າຊິເອົານຳບັ້ງໜຶ່ງ ມີຜູ້ຈົດແຕ້ມຢູ່ບໍ່? ນີ້ໆ ໄປຖາມ ນີ້ໆ ຖາມ. ໂອ້ ຕ້ອງຖາມໃນນີ້ ຖາມພໍ່ໃຫຍ່ເຄງ ຖາມພໍ່ໃຫຍ່ເຄງທຸກຄົນເອີຍ. ທາງນີ້ເພິ່ນຍັງຕົກແຕ່ງ ກໍຄືບຸນຢູ່ທີ່ວັດພະທາດໂພນງາມທຸກຄົນເອີຍ. ອັນນີ້ຈະເປັນທາດ ເຂົາເຈົ້າກຳລັງສະເຫຼີມສະຫຼອງປີນີ້ທຸກຄົນ. ເພິ່ນກໍ່ສ້າງມານີ້ກະປະມານວ່າ 2 ປີນະ. ໂອ້ ທຸກຄົນເອີຍ ເພິ່ນຊິສະຫຼອງທາດນີ້ຈະມີອັນໝໍລຳເລື່ອງທຸກຄົນມາລົງຢູ່ທີ່ວັດພະທາດໂພນງາມ ແລ້ວກະຫຼັງຈາກສະຫຼອງແລ້ວກະມີບຸນບັ້ງຟືນບັ້ງໄຟທຸກຄົນ ຢູ່ທີ່ວັດພະທາດໂພນງາມນະ. ຜູ້ໃດຢາກອັນໄປປະໂມທະນາ ຫຼືວ່າຜູ້ໃດຢາກອັນໄຫວ້ບັ້ງໄຟໄປຈູດກະຕິດຕໍ່ມາໄດ້ທຸກຄົນເອີຍ. ບ່າວສັນຍາກະຊິເອົານຳບັ້ງໜຶ່ງເນາະ ເພາະວ່າປີນີ້ກະ ໂອ້ ເປັນບຸນໃຫຍ່ທຸກຄົນ ເພິ່ນຕົກແຕ່ງແລ້ວນີ້ກະສວຍສົດງົດງາມທຸກຄົນເອີຍ. ອັນນີ້ຈະເປັນທາດໂພນງາມ ຫຼືວ່າວັດພະທາດໂພນງາມທຸກຄົນເອີຍ. ໂອ້ ບ່ອນວາງ ອັນນີ້ຈະເປັນບ່ອນວາງຂັນໝາກເບັງທຸກຄົນ ແລ້ວກະທູບທຽນ. ທູບນີ້ຈະເປັນບ່ອນນີ້ແຫຼະ ປະມານວ່າທຸກຄົນ ເຮົາມາປັກໃສ່ນີ້ແລ້ວ ຂັນໝາກເບັງນີ້ມາປະນີ້ນະ. ປີນີ້ເພິ່ນສະຫຼອງທຸກຄົນ ທາດອັນນີ້ເພິ່ນສ້າງມານີ້ກໍປະມານປີກາຍປີຊືນນີ້ນະທຸກຄົນ. ບ່າວສັນຍາຄັບ ບໍ່ໄດ້ເບິ່ງຄັກພໍປານໃດ ບ້ານເອງເດ້ທຸກຄົນ ແຕ່ວ່າບໍ່ໄດ້ສູ່ເຂົ້າມາ ເປັນມື້ນີ້ມື້ແລກແຫຼະເຂົ້າມາທຸກຄົນເອີຍ. ກໍຄືພະແນກທາງເຮົານີ້ກໍມື້ແລງນີ້ກໍຈະໄດ້ຍົງໄດ້ຍາມທຸກຄົນ ເພາະວ່າເຮົາຢູ່ໃນໜ້າທີ່ປ້ອງກັນ. ອັນນີ້ຈະເປັນບ່ອນອັນທູບທຽນທຸກຄົນ ຫຼືວ່າຂັນໝາກເບັງ ຜູ້ໃດມາບຸນນີ້ກໍຈະມາອັນບູຊາເອົາທຸກຄົນເອີຍ ບູຊາແລ້ວກໍໄປຈູດທູບຈູດທຽນ ກໍວ່າແມ່ນນະ ມາໄດ້ທຸກຄົນເອີຍ. ນີ້ ອັນນີ້ເທົ່າໃດແມ່ເຖົ້າ ອັນນີ້ຫາ? 10,000 ກີບ 10,000 ກີບທຸກຄົນເອີຍ. ອັນນີ້ເດ້ຊະ? 10,000 ຄືກັນທຸກຄົນເອີຍ. ນີ້ແຫຼະ ບຸນທີ່ວັດພະທາດໂພນງາມ ກໍປະມານມື້ອື່ນຫາມື້ຮືທຸກຄົນ ແລ້ວກໍສຳເລັດເສັດສິ້ນ ຕັກບາດຢາດນ້ຳນະ. ອັນນີ້ຈະເປັນບ່ອນຈົກຫຼຽນທຸກຄົນເອີຍ ນີ້. ໂອ້ ບູຊາບໍ່ແມ່ເຖົ້າ ອັນນີ້ຫາ? ບູຊາ ບູຊາ ບູຊາເອົາທຸກຄົນ ຢ່າງລະ 20,000 ນະ. ມີຄົບໝົດທຸກຢ່າງ ຄົບໝົດທຸກຢ່າງທຸກຄົນເອີຍ. ໄປສ້າງຖາພັດທະນາວັດໃຫ້ເຮົານີ້ແຫຼະ ວັດພະທາດໂພນງາມ. ອັນນີ້ເຂົາເອີ້ນວ່າ ວັດປ່າພະທາດໂພນງາມ ລູກແກ້ວ ລູກແກ້ວວິເສດ ລູກແກ້ວນິມິດ ລູກແກ້ວວິເສດທຸກຄົນ. ມີມື້ນະ ມີແກ້ວເສີມດອກເສີມດວງ ເສີມບາລະບອກ ເສີມບາລະມີ ທຸກຄົນເອີຍ ມີທຸກສິ່ງທຸກຢ່າງ. ຢ່າງນີ້ຫົວໃຈປາດຖະໜາ ຜູ້ໃດຢາກໄດ້ສິ່ງປາດຖະໜາກໍມາຂໍເອົາໃນຫົວໃຈນີ້ແຫຼະ. ອະທິຖານລົງໃນໝໍ້ ໂດຍ ໃນພະທາດນີ້ແຫຼະ. ອັນນີ້ເດ້ຊະ? ອັນນີ້ຄືເງິນກີບເງິນຫ້າ ເງິນເກັບ ເງິນເກະ ອັນນີ້ເງິນກີບເກົ່າ ເງິນຫົວໜາມນີ້. ເຮົາບູຊາບໍ່ນີ້ກໍໄດ້? ບູຊາ ບູຊາລະປ້ອນພະທາດ ບູຊາ 100,000. ໂອ້ ບູຊາ 100,000 ກໍຄືເວົ້າງ່າຍໆ ທຸກຄົນຜູ້ໃດທີ່ເຂົ້າມາບູຊານີ້ ບູຊາເອົາແລ້ວຈະບໍ່ໄດ້ເອົາເມືອ. ບໍ່ ບໍ່ ເຮົາຕ້ອງໄປປ້ອນພະທາດ ມືພະທາດ. ໂອ້ ນີ້ເງິນກີບ ເງິນຫ້າງຕົວນີ້. ອັນນີ້ເງິນຫ້າງເນາະ. ເອີ ເງິນຫ້າງທຸກຄົນ ແຕ່ເກີດມາບ່າວສັນຍາກໍມາເຫັນມື້ດຽວນີ້ນະນີ້. ມີສອງແບບເດີ ເງິນຫ້າງນີ້ເດີ ມີແບບເມັດລ່ອງ ມີແບບພະຍາຄຸດກໍມີນີ້. ໂອ້ ມີສາມແບບເນາະ. ມີສາມແບບ. ອັນນີ້ຄືແບບທີໜຶ່ງທຸກຄົນນີ້ ເນາະ ເງິນຫ້າງ ອັນນີ້ເງິນຫ້າງ ເປັນບຸດຕາໄດ໋ນີ້ທຸກຄົນ. ອັນນີ້ຈະເປັນແບບນີ້ເນາະ. ນີ້ທຸກຄົນ ແບບພະໂຕນີ້. ນີ້ ແລ້ວກໍມີເຂັມເງິນເຂັມຄຳໃຫ້ລູກໃຫ້ຫຼານ ສະຫຼາກລ່ຳແຫຼມ ຫົວຄິດປັນຍາຄິດໄວດີ. ທ່ານຕົວນີ້ໄປກໍກະເປົາເງິນກະເປົາຄຳ ຊາດໜ້າຊາດໃດກໍເຮົາເກີດມາກໍມີກະເປົາເງິນກະເປົາຄຳ. ອັນຂໍຖາມແດ່ ຄືເຮົາເອົາດຽວນີ້ກໍໄດ້ບໍ່ ໄປປ້ອນນີ້? ເປີດໃຫ້ບູຊາແລ້ວ. ໂອ້ ເປີດໃຫ້ບູຊາເລີຍ. ເປີດບູຊາແລ້ວ. ອໍ ເບິ່ງໆ ທຸກຄົນ ບ່າວສັນຍາຊິອັນເອົາໄປປ້ອນລອງ ເບິ່ງ. ຕອນທຳອິດເຂົາເຈົ້າຂຽນຊື່ເດີ. ຂຽນຊື່ອີກ. ຂຽນຊື່ ໂຕມີຊື່ໃນຕ່າງຫາກ ແຜ່ນດວງ ແຜ່ນ ໂອ້ ແຜ່ນດວງນີ້. ເອີ ແຜ່ນດວງ ແຜ່ນເງິນແຜ່ນຄຳ ເຂົາເຈົ້າໄດ້ມາຝາກ. ແຜ່ນເງິນແຜ່ນຄຳນີ້ ອັນ ຢາກບູຊາເມືອເຮືອນ ມາຂໍເມືອພຸ້ນກໍໄດ້. ບູຊາເມືອເຮືອນ ໄດ້ບໍ່ແຫຼະ? ໄດ້ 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 ເພິ່ນລົງຍັນໄວ້ແລ້ວ. ໂອ້ ໂຕນີ້ຫັ້ນບູຊາເມືອເຮືອນ ເມືອຄຳເມືອຄູນໄດ້ ເມືອຄຳເມືອຄູນ ທຸກຄົນເອີຍ. ລົງຍັນແລ້ວເດ້. ອັນນີ້ ເຮົາມາຂຽນຊື່ປຶບ ນາມສະກຸນ ວັນເດືອນປີເກີດ ແລ້ວກະຈັ່ງໄດ້ເອົາໄປປ້ອນໃນມືພະທາດ. ເພາະວ່າເຮົາຊາດນີ້ເຮົາໄດ້ມາປ້ອນ ມີຊື່ມີສຽງແລ້ວເດ້. ໂດຍ ໂດຍ ໄດ້ມາຝາກຝັງຊື່ໄວ້ແລ້ວ ແລ້ວກະຕາມມາກະເຮົາເອົາວັດຖຸສິ່ງຂອງພວກທີ່ເນີ້ຍມາລວມກັນວ່າເຈົ້າຢາກໄດ້ອີ່ຫຍັງ ຢ່າງຫົວໃຈນີ້ກໍຄືເຈົ້າຝາກໄວ້. ເບິ່ງໆໆ ບ່າວສັນຍາກໍຊິເອົາຄືກັນທຸກຄົນ. ເອົາແຫຼະ ເອີ. ອັນນີ້ຫຍັງແຫຼະ ອັນນີ້ຫັ້ນ? ອັນນີ້ຫາບເງິນຫາບຄຳ. ຫາບເງິນຫາບຄຳ. ແມ່ນໆ. ເອົາ ໜຶ່ງນີ້. ເອີ ຫາບເງິນ ຫາບເງິນ. ເອົາ ເທົ່າໃດ? 20,000 ກີບ ຢ່າງລະ 20 ເນາະ. 20. ໂອ້ ອັນນີ້ຫົວໃຈເງິນຫົວໃຈຄຳ. ເອີ ເອົາ ສອງນີ້ທຸກຄົນນີ້. ສົມປາດຖະໜາແລ້ວ. ອັນນີ້ ສາມນີ້ ສາມ ສີ່ ເອີ ສາທຸ. ເອົາຖົງນີ້ແຫຼະ ເອົາ ຫ້າ ກະເປົາເງິນ ເອົາ ເອົາສ່ຳນີ້ແຫຼະທຸກຄົນ. ເອີ ນີ້ ໃສ່ ຂຽນຊື່ອີກບໍ່? ລະຄັງທອງ ລະຄັງທອງ ກ້ອງກັງວານເຈົ້າ. ໂຕຊື່ນີ້ສຳຄັນເດີ. ສຳຄັນເດ້ຊື່. ໂອ້ ຊື່ນີ້ສຳຄັນ. ຂຽນ ເອີ ຂຽນແບບໃດນີ້ຫະ? ຂຽນຊື່ວັນເດືອນປີເກີດເຈົ້າ ແລ້ວກໍຝາກຝັງກັບສິ່ງທີ່ເຈົ້າມາເອົານີ້ແຫຼະ ວ່າເຈົ້າໄດ້ມາບູຊາແລ້ວ ມີຫຍັງແດ່ ກໍໄວ້ໃນຖົງດຽວ. ແມ່ນ ທຸກຄົນເອີຍ ຄືເຈົ້າ. ເອົາ ເຮົາຊິຂຽນຊື່ກ່ອນນະ. ອັນນີ້ເປັນໝາກກະດິງເງິນກະດິງຄຳ. ຄືເຮົາອັນບູຊາເອົາແລ້ວເຮົາໄປປ້ອນທຸກຄົນ ເພິ່ນວ່າຊື່ສຽງເຮົາກ້ອງກັງວານໄກ. ອັນນີ້ກໍຄືຖົງເງິນຖົງຄຳນະ. ຄຳ ຝາກເງິນ ຖົງເງິນຖົງຄຳໄວ້ ຊາດໜ້າຈະໄດ້ກໍເປັນຂອງເຮົາ ໄດ້ຖົງເງິນຖົງຄຳມາ. ອັນນີ້ເປັນເງິນ ເງິນຫ້າງ. ອັນນີ້ເປັນເງິນກີບຫົວໜາມ. ເອີ ກີບຫົວໜາມ ທຸກຄົນ. ນີ້ເປັນຫົວໃຈເງິນຫົວໃຈຄຳ. ຫົວໃຈຄຳ ປາດຖະໜາສິ່ງໃດກໍຂໍໄດ້ໃນຫົວໃຈ ໃນມຸ່ງມາດປາດຖະໜາ ປາດຖະໜາ ອະທິຖານ. ໂອ້ ອັນນີ້ໄດ້ຊັ້ນ. ອັນນີ້ຫາບເງິນຫາບຄຳ. ຫາບເງິນຫາບຄຳ ທຸກຄົນ. ຫາບເງິນຫາບຄຳ ມີໂຊກມີລາບ. ໂອ້ ໂດຍ ຫາບ ໂຊກຫາບລາບມາ. ບ່າວສັນຍາບູຊາທັງໝົດ 300,000 ກີບ ກໍຄືມີຊື່ສຽງຈົດຄັກແນ່ເດ້ທຸກຄົນ. ແມ່ນໆໆ ກໍຄືນີ້ ຊື່ສັນຍານີ້ ຖິ່ນເມືອງຊົນນີ້ ອາຍຸວັນທີ 11 ເດືອນ 2 ປີ 1997 ຄັນຜູ້ໃດຢາກມາບູຊາ ກໍບ່າວສັນຍາບູຊາໃຫ້ໄດ້ທຸກຄົນ ແລ້ວກໍເອີ່ຍຊື່ສຽງລຽງນາມລົງເລີຍນະ. ກໍຄືເງິນຈຳນວນນີ້ ເຮົາກໍບໍ່ໄດ້ໄປເຮັດຫຍັງດອກທຸກຄົນ ເຮົາກໍຊິມາສ້າງພະທາດໂພນງາມຄືເກົ່າທຸກຄົນເອີຍ. ຖວາຍວັດ ຖວາຍວັດຄືເກົ່າ. ໂອ້ ເອົ້າ 300,000 ກີບທຸກຄົນເອີຍ. ສາທຸ ເອົາ ຢູ່ດີມີແຮງເດີ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ສາທຸ ສຸກກາຍສຸກໃຈ ສຸຂະພາບແຂງແຮງ. ເອົ້າ ບັດນີ້ເຮົາຊິໄປເຮັດແບບໃດອັນນີ້ຫະ? ເອົາມາ ເຮົາກໍຕອນນີ້ກໍໃສ່ຖົງໃສ່ເນາະ ໃສ່ຖົງໄປກໍໃຫ້ບ່າວສັນຍາໄປ ຂຶ້ນໄປເທິງ ຊິພາຂຶ້ນໄປກໍໄດ້ ໄປ ຂຶ້ນໄປ ໄປ ຂຶ້ນໄປນຳກັນໄປ ຂຶ້ນໄປເດີ ເພາະວ່າທາງເຮົາກໍບໍ່ຮູ້ທຸກຄົນເອີຍ. ມາ ຊິພາຂຶ້ນໄປເດີ. ເອົາ ໂອ້ຍ ທຸກຄົນເອີຍ ບ່າວສັນຍາບໍ່ໄດ້ມາຕອນມື້ທີ່ເພິ່ນແຫ່ນະ. ມີຄັ້ງໜຶ່ງຄັ້ງດຽວ ຊິໄດ້ຊາດນີ້ຊາດດຽວລະ ຊິໄດ້ ແມ່ນ ເພິ່ນໄດ້ເຮັດໃຫ້ສ້າງສາລາວັດ. ໂອ້ຍ ທຸກຄົນເອີຍ ມາໄດ້ເດີ ຜູ້ໃດຢາກມາອັນບູຊາ ແລ້ວກໍມາປ້ອນກໍໄດ້ນະ. ກ່ອນອື່ນເຈົ້າກໍນັ່ງອະທິຖານໃນນີ້ ເອົ້າ ອະທິຖານແລ້ວກໍອະທິຖານ. ໃຊ້ບ່ອນປ້ອນ ບ່ອນປ້ອນນີ້ເດີ ນີ້ເດີ ປ້ອນລົງພູນີ້ ນີ້ ຝາກຝັງໄວ້ນີ້ເລີຍ ເປັນຂອງເຮົາເລີຍ ເພິ່ນຈະຝັງໄວ້. ໂອ້ ຊາດໜ້າຊາດໃດກໍ ຢ້ານວ່າທາງນີ້ບໍ່ແມ່ນ ທາງນີ້ເປັນເງິນ ຝາກເງິນ ທຳມະປັດໄຈ ເພິ່ນຊິເອົາມາຂຶ້ນມາສ້າງສາຄືເກົ່າ ແຕ່ຝາກຕົງນີ້ ໂອ້ ຖົງນີ້ ໃນນີ້ເຫັນບໍ່ ທີ່ຖົງຊຸມເຈົ້າທີ່ບູຊາ ຫຼືວ່າ FC ທີ່ມາບູຊານີ້ ຖົງຕົວນີ້ຂອງເຈົ້ານີ້ ເປັນຊັບສົມບັດຂອງເຈົ້າ ມັນຊິມາປ້ອນລົງໃນສະບືພະທາດນີ້ແຫຼະ. ບັດນີ້ຊື່ສຽງເຮົາກໍຊິຢູ່ນີ້ຕະຫຼອດໄປ ຈົນກວ່າເຮົາເສຍຊີວິດກໍຍັງຢູ່ຄືເກົ່າເນາະ. ຄືເກົ່າ ເປັນຂອງເຮົາ. ໂອ້ ໂດຍ ໂດຍ ເງິນນີ້ ຄັນວ່າຖວາຍເງິນ ຫຼືວ່າທຳມະປັດໄຈໃນຖົງສີຂາວນີ້ ເພິ່ນກໍຊິເອົາຂຶ້ນມາສ້າງວັດວາຄືເກົ່າ. ສ້າງວັດສ້າງວາຄືເກົ່າ ສ້າງພະທາດຄືເກົ່າ. ຊິເປັນຢູ່ຄູ່ເຮົາຕະຫຼອດໄປເລີຍນະ. ໂອ້ຍ ສາທຸ ສາທຸ ຈະອະທິຖານສິ່ງໃດກໍຂໍໃຫ້ຢູ່ໃນເຈົ້າບູຊານີ້ແຫຼະ. ອໍ ໂດຍ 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 ໂດຍ. ເອົ້າ ທຸກຄົນ ເຮົາຊິອະທິຖານກ່ອນນະ. ຄັນ FC ທ່ານໃດທີ່ຢາກມາອັນໄປອະນຸໂມທະນາ ຫຼືວ່າຢາກມາສ້າງມາສາ ຫຼືວ່າຢາກມາອັນນັ້ນ ກໍຕິດຕໍ່ມາຫາບ່າວສັນຍາໄດ້ ມາບໍ່ຮອດຈອດບໍ່ເຖິງ ກໍທຸກຄົນເອີຍ. ສຳຄັນນີ້ ຂຽນຊື່ສຽງລຽງນາມຂອງ FC ທີ່ມາບູຊາ ວັນເດືອນປີເກີດ. ໂດຍ ໂດຍ ແລ້ວກໍໃສ່ຊຸດໃຜຊຸດມັນ ຢາກໄດ້ຕົວໃດກໍຂໍເອົາ. ໂດຍ ແມ່ນໆໆ ໄປອະນຸໂມທະນາທຸກຄົນ ຫຼືວ່າຢາກມາສ້າງມາສາ ຫຼືວ່າຢາກມາຝາກອັນເງິນຝາກຄຳໄວ້ກໍໄດ້ທຸກຄົນ ກໍຄືມີຊື່ສຽງລຽງນາມຄັກແນ່ທຸກຄົນ ບ່າວສັນຍານີ້ນະ ມີຊື່ສຽງລຽງນາມຄັກແນ່. ຍັງບໍ່ພໍເທົ່ານັ້ນທຸກຄົນ ບ່າວສັນຍາກໍຊິພາຄອບຄົວມາອີກຄັ້ງໜຶ່ງນະ ເພາະວ່າຊາດນີ້ຊາດດຽວ ເຮົາຕ້ອງໄດ້ອັນ ເວົ້າງ່າຍໆທຸກຄົນ ເຮົາຫຼິ້ນເຮົາກິນກໍຍັງຫຼາຍຢູ່ນະ ຫຼາຍກວ່ານີ້ ແຕ່ວ່າເຮົາທຳບຸນນີ້ແບບນີ້ນີ້ ຫາຍາກເລີຍທຸກຄົນ ຫຼາຍໆປີນີ້ຈະບໍ່ມີພະທາດແບບຊີ້ທີ່ເຂົາເຈົ້າເປີດໃໝ່ນະ. ເອົາ ກ່ອນອື່ນເຮົາກໍຊິໄດ້ອັນອະທິຖານກ່ອນທຸກຄົນເດີ. ລົງແລ້ວທຸກຄົນເອີຍ. ອັນນີ້ຄືເງິນທີ່ເຮົາເອົາຂັນໝາກເບັງມາ ແລ້ວເຮົາອັນປະໄວ້ນີ້ກໍໄດ້ທຸກຄົນ ບໍ່ມີໃຜເອົານະ. ກໍຄືເຮົາບູຊາພະທາດໂພນງາມ ພະທາດໃໝ່ກໍວ່າແມ່ນ ເພິ່ນສ້າງຂຶ້ນສຳເລັດໃນປີນີ້ແຫຼະທຸກຄົນເອີຍ. ປີນີ້ກໍປີ 1000 ບໍ່ແມ່ນ ປີ 2026 ທຸກຄົນເອີຍ. ໂອ້ ງາມເດ້ທຸກຄົນ ພະທາດໂພນງາມ. ແຕ່ວ່າມື້ບຸນນີ້ປະມານມື້ອື່ນນີ້ກັບມື້ຮືນີ້ ເພິ່ນຍັງຊິໄດ້ແຫ່ເດ້ທຸກຄົນ ໃນພະທາດໂພນງາມນີ້. ເຂົາເອົາໂດຣນມາປ່ອຍນີ້ໜ້າຈະງາມທຸກຄົນ. ແຕ່ວ່າຜູ້ໃດຢາກມາແປະໂປໂມທະນານີ້ທຸກຄົນ ອັນນີ້ຈະໃສ່ເງິນໃສ່ຄຳນະນີ້ ໃສ່ເງິນໃສ່ຄຳ. ໂອ້ ຄັກທຸກຄົນເອີຍ. ແລະທາງນັ້ນກໍຈະເປັນອັນຂັນໝາກບົງໝາກເບັງ ທາງນັ້ນກໍຈະໄດ້ໄຫວ້ບູຊາເອົາ ກັບມາປ້ອນຄືວ່ານີ້ແຫຼະທຸກຄົນ. ໂອ້ ທຸກຄົນເອີຍ ສຳເລັດເສັດສິ້ນແລ້ວ. ອັນນີ້ຈະເປັນເຈົ້າຂອງສັດທານີ້ ທ່ານເຄນ ທ່ານເຄນສີ ນາງສຸວັນນີ ໄຊຍະຈັກ ພ້ອມຄອບຄົວທຸກຄົນເອີຍ. ໂອ້ ເພິ່ນຢູ່ທ່າໂພພຸ້ນເດ້ທຸກຄົນ. ອັນນີ້ຫາ ປະຕູທາງນັ້ນຈະເປັນອ້າຍກິທອງຄຳທຸກຄົນ. ເພິ່ນເຮັດເປັນທີ່ຮຽບຮ້ອຍແລ້ວ ເພິ່ນໃສ່ ທາງເຈົ້າພາບເພິ່ນວ່າໃຫ້ຣີວິວໃຫ້ເບິ່ງແດ່ ບ່າວສັນຍາວ່າ ອັນທາງອັນສິນລາງວັດເພິ່ນແດ່ທຸກຄົນເອີຍ. ຢາກໃຫ້ທາງອັນເຈົ້າພາບ ຫຼືວ່າເຈົ້າຂອງສັດທາໄດ້ເຫັນ. ສຳເລັດເສັດສິ້ນທຸກຄົນ. ແຕ່ວ່າປະຕູໂຕນີ້ນີ້ຍັງບໍ່ທັນສຳເລັດທຸກຄົນ. ຜູ້ໃດຢາກໄປໂປຣໂມທະນາ ຫຼືວ່າຜູ້ໃດຢາກເຮັດຢາກສ້າງກະຕິດຕໍ່ມາຫາເພິ່ນໄດ້ ຫຼືວ່າຕິດຕໍ່ມາຫາບ່າວສັນຍາກໍໄດ້ທຸກຄົນ. ໂອ້ໂທ້ ຄັກອີ່ຫຼີ. ອັນນີ້ຈະເປັນອ້າຍກີທອງຄຳທຸກຄົນ ເພິ່ນຢູ່ບ້ານຊຽງຫົ່ມ ເຈົ້າຂອງນ້ຳປະປານະ ທ່ານກິປະເສີດ ຂັນທອງດອມ ພ້ອມຄອບຄົວທຸກຄົນເອີຍ. ເພິ່ນໃສ່ປະຕູສຳເລັດເສັດສິ້ນໝົດແລ້ວ. ບາດນີ້ບ່າວສັນຍາກໍຊິໄດ້ໄປຈອງບັ້ງຟືນບັ້ງໄຟກ່ອນທຸກຄົນເອີຍ. ມື້ອື່ນກັບມື້ຮືນີ້ຈະເປັນບຸນ ຜູ້ໃດຢາກຈັບຈອງມາກໍຈັບຈອງມາໄດ້ທຸກຄົນ ຍັງທັນຢູ່ນະ. ມາທຳບຸນຮ່ວມຊາດ ຕັກບາດຮ່ວມຂັນ ບ່າວສັນຍາກໍດົນໆກໍໄດ້ມາຈາກປ່າຈາກດົງ ກໍໄດ້ມາເຮັດບຸນແບບນີ້ແຫຼະທຸກຄົນ. ເປັນຫຍັງຈັ່ງວ່າເຮົາໄປແບບນັ້ນ ເຮົາກໍເພື່ອໄປຫາເງິນຫາຄຳ ເພື່ອສ້າງສາພັດທະນາບ້ານເມືອງ ຫຼືວ່າເພື່ອຫາໃຊ້ໃນຄອບຄົວກໍວ່າແມ່ນທຸກຄົນເອີຍ. ຄັນເຮົາບໍ່ເຮັດບໍ່ຫາບໍ່ສ້າງ ເຮົາກໍຈະບໍ່ໄດ້. ເຮົາຊິເຂົ້າມາເບິ່ງບັ້ງໄຟທຸກຄົນ ເພາະວ່າບ່າວສັນຍາຊິຈອງບັ້ງໜຶ່ງທຸກຄົນເອີຍ ແຕ່ບໍ່ຮູ້ວ່າບັ້ງໃດນະ. ໂອ້ ກວ້າງອີ່ຫຼີ. ປາດໂທ້ ທຸກຄົນ ເຂົ້າມານີ້ນະ ສະອາດສະອ້າງອີ່ຫຼີ. ອັນນີ້ຈະເປັນກຸຕິເນາະ ອາຈານເນາະ? ແມ່ນ ກຸຕິ ກຸຕິຫຼັງໃໝ່ ກຸຕິຫຼັງໃໝ່. ອັນນີ້ຂຶ້ນມາຮຽບຮ້ອຍແລ້ວ ກຸຕິຫຼັງນີ້. ຂຶ້ນແລ້ວບໍ່? ຂຶ້ນແລ້ວ. ໂອ້ ບັ້ງໄຟມີຫຼາຍລາຄາເນາະ ອາຈານເນາະ? ແມ່ນ ມີຫຼາຍລາຄາ. ອັນນີ້ບັ້ງໄຟໃຫຍ່ນີ້ລາຄາເທົ່າໃດນີ້? ອັນນີ້ບັ້ງໄຟໃຫຍ່ນີ້ ເຮົາບໍ່ໄດ້ລະບຸເນາະໂຕນີ້. ໂອ້ ລະບຸແຕ່ໂຕນີ້. ແມ່ນ. ອັນນີ້ໄດ້ບັ້ງເທົ່າໃດອັນນີ້? ອັນນີ້ແມ່ນ ຄືຊິແມ່ນ ເບິ່ງ ອັນນີ້ຄືຊິແມ່ນ 6 ກິໂລ. 6 ກິໂລນີ້ມັນຖືກເທົ່າໃດແຫຼະ? 24 ມັນຈະກອງທຸກຄົນ. ແມ່ນ 6 ກິໂລນີ້ມັນຊິຖືກຢູ່ບັ້ງ 1,500 ບາດ. 1,500 ບາດເນາະ. ອັນນີ້ 1,500 ບາດທຸກຄົນ ກໍຄືຍັງບໍ່ມີເຈົ້າຂອງເນາະ. ຍັງບໍ່ມີເຈົ້າຂອງທຸກຄົນ. ຜູ້ໃດຢາກມາຈັບຈອງ ຫຼືວ່າຢາກມາຈັບຈູດ ກະມີຊື່ມີສຽງຄັກແນ່ ແມ່ນບໍ່ຈານ? ແມ່ນໆ ໂຕນີ້ ຖວາຍຜ້າຖວາຍແທນບໍ່ ເພິ່ນວ່າທຸກຄົນ ຂໍຟ້າຂໍຝົນນະ. ໂຕໃດອັນນີ້ເດ້ຊັ້ນ ບັ້ງເທົ່າໃດອັນນີ້ຮະ? ອັນນີ້ບໍ່? ອັນນີ້ 1.5 ໂລ ອັນນີ້. ມັນຖືກບັ້ງເທົ່າໃດນີ້? ຖືກບັ້ງຢູ່ 500 ບາດ. ບໍ່ຮອດ. ບໍ່ຮອດເນາະ. 300 ອັນນີ້. ໂອ້ ບັ້ງ 300 400 ນີ້ແຫຼະ. 300 400 ໃຊ້ບັ້ງ 600,000. ອັນນີ້ມັນໜ້າຈະບັ້ງ 600,000. ອັນນີ້ ອັນນີ້ບັ້ງ 600,000 ທຸກຄົນ. ນີ້. ອໍ ໂດຍ ໂດຍ ໂດຍ. ອັນນີ້ 600 ມັນມີບັ້ງ ອັນນີ້ບັ້ງ 600 ອັນນີ້ ບັ້ງ 600. 600 ບາດ ອັນນີ້. ເອົາ 600 ບາດຕີເປັນເງິນກີບຄັບ. 600,000. 600 ຫັ້ນ 600,000. ແມ່ນ. ອໍ ຮ້ອຍລະແສນເນາະ. ເພິ່ນໄລ່ເປັນແນວນັ້ນເລີຍບໍ່ຈານ? ກໍຄືຊິແມ່ນ ເພາະວ່າເຂົາ ຄັນເປັນເງິນບາດນີ້ 600 ເນາະ. 600 ອັນນີ້. ຄັນເປັນເງິນກີບນີ້ 600,000. 600,000. ໂອ້ ເອົາຈົດຊື່ໄວ້ແດ່ ບ່າວສັນຍາຊິເອົາບັ້ງໜຶ່ງ. ໂຕນີ້ບໍ່? ຈັກຊິເອົາໂຕໃດ. ໂຕໃດກໍໄດ້ ໂຕໃດກໍໄດ້. ເອົາແລ້ວເອົາເມືອເຮືອນໂລດບໍ່? ບໍ່ ບໍ່ ແລ້ວກໍແລ້ວແຕ່ເຮົາ ສົມມຸດວ່າມື້ເຮົາຈູດແລ້ວ ເຮົາຢາກເອົາມາຈູດນຳເພິ່ນກໍໄດ້ ໂຕນີ້. ບໍ່ ອັນນີ້ບ່າວສັນຍາຄິດວ່າເປັນແບບຊີ້ ຊິຈອງໄວ້ຮອດມື້ແລ້ວ ບ່າວສັນຍາຊິລົງມາເອົາ ແລ້ວກະມອບເງິນແລ້ວກະຈູດເລີຍ. ແມ່ນ ມອບເງິນແລ້ວຈູດເລີຍໂຕນີ້. ໂດຍ ແຕ່ບໍ່ເອົາທີໜຶ່ງເດີ ເອົາທີຫ້າເດີ ເພາະວ່າມັນບໍ່ມີຊື່ໃຜ ເຈົ້າກໍບໍ່ພາຈົດ ຖ້າຈົດ ແມ່ນ ຂ້ອຍຫັ້ນທີຫ້າເດີ. ເພາະວ່າຕາມເຮົາຈູດນີ້ ເຮົາຈະບໍ່ໄດ້ລຽງລຳດັບເນາະ ເພາະວ່າມັນຊິເຮັດໃຫ້ສັບສົນໃນມື້ຈູດ. ມີແຕ່ເຮົາຂັດໂຕໃດແລ້ວແຫຼະ ແມ່ນເຮົາຈູດເລີຍ. ເອົາແບບນັ້ນບໍ່? ແມ່ນ ສົມມຸດວ່າເຮົາຂັດບັ້ງນີ້ແລ້ວປຶບນີ້ ເຮົາຈະຈູດໄປເລີຍໂຕນີ້. ໂອ້ ໂອເຄ. ຂັດບັ້ງໃດແລ້ວຄືຈູດໄປບັ້ງນັ້ນເລີຍ ແລ້ວເຮົາຈະຕິກໄວ້. ແນວນັ້ນກໍໄດ້ທຸກຄົນເອີຍ. ຜູ້ໃດຢາກມາເອົາບັ້ງຟືນບັ້ງໄຟ ຫຼືວ່າຢາກມາບູຊາເງິນບູຊາຄຳ ເພື່ອຝາກຝັງໄວ້ກໍມາໄດ້ທຸກຄົນເອີຍ. ອັນນີ້ຄືບັ້ງຟືນບັ້ງ 24 ກິໂລ ໜ້າຈະແມ່ນ 24 ກິໂລ. 24 ກິໂລເນາະ. 24 ໂຕນີ້. 24 ກິໂລນີ້ມັນຈະຕົກຢູ່ 5,000 ບາດ ເປັນເງິນກີບກະ 3 ລ້ານປາຍເດ້. 3 ລ້ານປາຍທຸກຄົນ ບັ້ງນີ້. ແຕ່ບໍ່ນີ້ມັນຊິຕົກຢູ່ບັ້ງ 6 ກິໂລນີ້ 6 ກິໂລນີ້ຕົກຢູ່ປະມານ 1,500 ບາດ. ໂອເຄ ໄປ ມີແຕ່ວ່າແນວນັ້ນແຫຼະ ບ່າວສັນຍາເອົາບັ້ງໜຶ່ງເດີ. ຜູ້ໃດຢາກໄດ້ກະ ເຮົາຈົດລາຍຊື່ເຂົ້າໄປແລ້ວກະແມ່ນ ກ່ອນເຮົາຊິຈູດ ເຮົາກະໄດ້ເອີ່ຍຄັກແນ່ ເອີ່ຍຊື່ສຽງລຽງນາມຄັກແນ່ໄດ໋ທຸກຄົນເອີຍ. ແມ່ນໆໆ. ຫຼັງຈາກເຮົາເບິ່ງບັ້ງຟືນບັ້ງໄຟທຸກຄົນ ຢູ່ທີ່ວັດພະທາດໂພນງາມ ກໍສຳເລັດເສັດສິ້ນທຸກຄົນເອີຍ. ບ່າວສັນຍາວ່າຊິເອົາບັ້ງໜຶ່ງ ແລ້ວກໍທາງເອື້ອຍເພິ່ນວ່າ ບ່າວສັນຍາວ່າ ເຮົາຢາກໄດ້ນຳອີກບັ້ງໜຶ່ງ ກໍພໍດີເປັນສອງບັ້ງ ບ່າວສັນຍາຊິເອົາທຸກຄົນເອີຍ. ຄັນວ່າ FC ທ່ານໃດທີ່ຢາກທຳບຸນຮ່ວມຊາດ ຕັກບາດຮ່ວມຂັນ ທຸກຄົນກໍຕິດຕໍ່ມາຫາບ່າວສັນຍາໄດ້ທຸກຄົນ ຍັງທັນຢູ່ ເພາະວ່າບ່າວສັນຍາຊິປ່ອຍຄລິບໃນມື້ນີ້ເລີຍທຸກຄົນເອີຍ. ອັນນີ້ກໍຈະເປັນບັ້ງໄຟຫຼານທຸກຄົນ ເພິ່ນວ່າອັນນີ້ຈຳນວນເງິນທີ່ເພິ່ນສ້າງມາບັ້ງໄຟບັ້ງນີ້ກໍຄື 30,000 ບາດທຸກຄົນເອີຍ. ໄປ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບທຸກຄົນເອີຍ. ຜູ້ໃດທີ່ຢາກໄປໂປຣໂມທະນາກໍຕິດຕໍ່ມາໄດ້ທຸກຄົນ. ສຳລັບຄລິບນີ້ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.